ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ຫາເຮົາກະມາຖ່າຍທຳກັບນ້ອງອາເບີຍກັນຄືເກົ່າ ພໍ່ແມ່ພີ່ນ້ອງເນາະ, ມາຢ້ຽມຢາມນ້ອງກັນຄືເກົ່າພີ່ນ້ອງ. ກະປົກກະຕິກະໄປກັນມາພີ່ນ້ອງເນາະ, ນ້ອງອາເບີຍກະໄປຫາບ່າວບົວ ບ່າວບົວກະໄປຫານ້ອງອາເບີຍ ພໍ່ແມ່ພີ່ນ້ອງເນາະ. ໂດຍ ມື້ນີ້ກະຊິມາຖາມນ້ອງອາເບີຍພີ່ນ້ອງເນາະ. ເຫັນ FC ຖາມວ່າລົດອາເບີຍຢູ່ໃສ? ເປັນຈັ່ງໃດເບີຍ ສະບາຍດີແລ້ວບໍ່? ໂດຍ ສະບາຍດີເນາະ. ໂດຍ ເອົາ ລົດເຈົ້າໄປໃສເບີຍ? ອັນນີ້ ລົດຖີບເຫັນ ໂສ້ມັນຂາດ. ໂອ້ ໂສ້ຂາດ ໄປເບິ່ງ ເຫັນ FC ເພິ່ນຖາມຢູ່. ນີ້ພີ່ນ້ອງ ລົດຖີບອາເບີຍຊິໄປໃສພີ່ນ້ອງ? ນ້ອງບໍ່ມີເງິນຊິປ່ຽນຢາງມັນເນາະ. ຫັ້ນເດ້ ເຫັນບໍ່ພີ່ນ້ອງ? ກະນ້ອງບໍ່ມີເງິນຊິປ່ຽນ ກະເລີຍຢຸດພີ່ນ້ອງ. ແທ້ຈິງລົດກະຢູ່ນີ້ປົກກະຕິຫັ້ນແຫຼະພີ່ນ້ອງ. ເອົ້າ ໂອ້ ພີ່ນ້ອງເນາະ ອີຫຍັງແດ່ເສຍເບີຍ? ຕີນແຕກ ແລ້ວກະໂສ້ຂາດ ແລ້ວກະຈານຄົດ. ໂອ້ ພີ່ນ້ອງເນາະ ກະສະແດງວ່າ ໃສ່ຈານກະຍັງຢູ່ພີ່ນ້ອງ ແຕ່ວ່າໂສ້ຂາດຊື່ໆ ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຍັງບໍ່ທັນໄດ້ມີເງິນຊິແປງເນາະເບີຍ. ນະ ພີ່ນ້ອງ ເພິ່ນກະຈອດປະຢູ່ນີ້ຫັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າຜູ້ໃຫຍ່ໃຈດີຍິນດີໃຫ້ບ່າວບົວເປັນສະພານບຸນສ້ອມລົດໃຫ້ນ້ອງອາເບີຍ ກະສາມາດຕິດຕໍ່ທາງລາຍໄດ້ເດີເນາະ. ກະນີ້ແຫຼະລົດນ້ອງອາເບີຍພີ່ນ້ອງ ກະບໍ່ໄດ້ເສຍໄປໃສດອກ ກະແຄ່ນ້ອງເພິ່ນບໍ່ມີເງິນ ບໍ່ມີເງິນຊິປ່ຽນຢາງໃໝ່ ແລ້ວກະໂສ້ຂາດພີ່ນ້ອງ. ແຄ່ນີ້ພີ່ນ້ອງ ລົດສະໄໝນີ້ມັນກະບໍ່ໄດ້ທົນພີ່ນ້ອງ ລົດ ເພາະວ່າມັນເປັນຂອງກັອບ ມັນກະບໍ່ທົນໃສ ບໍ່ຮອດປີກະເພແລ້ວລົດເນາະພີ່ນ້ອງ. ຕາມທີ່ບ່າວບົວເຄີຍຊື້ເດ້ສະໄໝກ່ອນເນາະ. ໂດຍ ເປັນຈັ່ງໃດເບີຍ ຢາກບອກ FC ຫຍັງແດ່ ວ່າເຫັນ FC ຄອມເມັນວ່າລົດຍັງຄືເກົ່ານະເບີຍເນາະ. ໂອ້ ໂດຍ ອາເບີຍກະຊິເຫງົາໆ ພໍ່ແມ່ພີ່ນ້ອງ ມື້ນີ້ກະໄດ້ ເພິ່ນກະຄິດນຳລົດ ລົດເພພີ່ນ້ອງ. ໂຕເນາະ ເນາະເບີຍເນາະ ເບີຍແຄ່ບໍ່ມີເງິນຊື່ໆ ເນາະເບີຍ. ອໍ ເອົາ ເລາະຫຼິ້ນເບິ່ງຕາມວິຖີຊີວິດພີ່ນ້ອງ ມື້ນີ້ກະໄດ້ ຈັກຊິເຮັດຫຍັງເນາະເບີຍ. ຫຍັງອັນນີ້ເບີຍ? ຈັກ ກົກເຂົ້າ ກົກເຂົ້າບໍ່? ໂທລະສັບເຮົາ ບໍ່ແມ່ນ ໂທລະສັບເຮົາ. ນີ້ພໍ່ແມ່ພີ່ນ້ອງເນາະ ຕອນນີ້ກະຊ່ວງແລງໆ ກະຈັກຊິເຮັດຫຍັງເນາະເບີຍເນາະ. ອາເບີຍ ລົດກະບໍ່ມີລົດຊິໃຊ້ເລີຍພີ່ນ້ອງ ເພາະວ່າເພິ່ນບໍ່ມີເງິນຊິແປງອັນນັ້ນເນາະ. ທາງແມ່ເພິ່ນກະເນາະພີ່ນ້ອງ ຈັກຊິຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງ ມື້ນີ້ກະໄດ້. ເອົາ ນັ່ງຫຼິ້ນຊື່ໆ ບາດນີ້ ບັນຍາກາດຍາມແລງໆ ກະໄດ້. ເຈ້ດອຍມັດກັບຍົວທຳນະ ປະຍິກຕະຫຼອດເລີຍ. ເຮີ້ຍ ບຳຣະ ເອີຍ ໄຂ່ດອຍບຳຣະ ມັນນຳນີ້ປາຍເປລີຕິ ເລີຍຕະຣັງດອກ. ເອົາຜູ້ດັງນັ້ນ ຈະບັງປະຕະລຸຍເດີ. ຢ່າ ບໍ່ຫຼໍ່ເບີຍໜູ ຕອນນີ້ນ້ອງເບີຍກໍຫຼໍ່ເນາະ. ພ່ງນີ້ອາເບີຍໄປຕັດຜົມມາເບີຍ. ໂດຍ ເຫັນອາເບີຍຜົມຍາວແລ້ວເນາະ ພໍ່ແມ່ພີ່ນ້ອງ. ສ່ວນນ້ອງອາເບີຍຕັດຜົມເນາະເບີຍ ປ້າ ຜົມອາເບີຍຍາວແລ້ວ. ເອົາຊົງໄດ້ເບີຍ ເອົາແບບເໝືອນເດີມ ຄືເອົາຊົງຜົມແບບຜູ້ສາວມັກເລີຍ ບໍ່ເອົາບໍ່? ບໍ່ຢາກໄດ້ ເອົາສິຖີກັນ. ຕອນນີ້ນ້ອງອາເບີຍກໍຜົມຍາວ ພ່ງນີ້ບ່າວບົວກໍຈະຕັດໃຫ້ນ້ອງອາເບີຍເນາະພີ່ນ້ອງ. ເອົາໄປເລາະໆ ອອກກຳລັງກາຍ ຖ່າຍໃຫ້ພີ່ເບິ່ງ ເລາະໆ ເທົ່ານັ້ນໄປ. ໂອ້ ບັນຍາກາດຕອນແລງໆ ກະດີໆ ເນາະພໍ່ແມ່ພີ່ນ້ອງ. ໂອ້ ອັນນີ້ໂຈນບັ້ງໄຟໂຕນີ້ ປ້າ ພີ່ນ້ອງ ຂຶ້ນໄວຂະໜາດ. ໂອ້ ຂອງແທ້ ຂອງແທ້ ພໍ່ແມ່ພີ່ນ້ອງ. ໂດດສ່ຳນີ້ບໍ່ເຈັບດອກ ຂຶ້ນໄປໄຜ ບໍ່? ເອີ ດຶງສາຍໄຟຢູ່ໃນນີ້ກໍໄດ້. ໂຫຍ ຢ່າໄປດຶງເລີຍ. ບໍ່ເອົາໄດ໋ ຍາມແລງໆນີ້ເດ້. ປ້າ ທໍ່ເນາະພີ່ນ້ອງ ທໍ່ເຂົາເຈົ້າກຳລັງຊິໃສ່ໃນນີ້ແຫຼະ ຫຼືເຂົາຊິໃສ່ໃນໃສ ເບິ່ງ. ຢ່າໄປຈັບເດີ. ຈັກຊິໄປໃສເດ້ເນາະ. ຈັກ ເບິ່ງ ເອົາຫົວລົງກ່ອນ. ນ້ອງອາເບີຍຢູ່ສູງຂະໜາດທໍ່ເນາະພີ່ນ້ອງ. ໂອ້ຍ ຂອງແທ້ໂຕນີ້. ອາເບີຍ ສົມມຸດວ່າຄັນ ເອົ້າ ສົມມຸດວ່າເຂົາຊິຖາມເຈົ້າ ສົມມຸດເຈົ້າບໍ່ມີເຮືອນຢູ່ນີ້ ສາມາດຢູ່ໄດ້ບໍ່ແບບນີ້? ຢູ່ໄດ້ກໍ ເອົາ ເຈົ້າລອງເບິ່ງດູ. ເຮີ້ຍ ພີ່ນ້ອງ ຖ້ຳໂຕນີ້ກໍຢູ່ໄດ້ພີ່ນ້ອງເນາະ ເພິ່ນວ່າ ເຂົາເຮັດມາດຕະຖານຂະໜາດເນາະ. ລອງມວຍອ້າຍບົວ. ສົມມຸດເອົາ ເຈົ້າຊ້ອມມວຍເບິ່ງດູ ຊ້ອມມວຍເປັນຢູ່ບໍ່? ເຮັດຄືລົດຖັງ. ບໍ່ເປັນ ບໍ່ແມ່ນເຮົານັກມວຍ. ສົມມຸດວ່າຢາກຮຽນບໍ່ມວຍ? ອ້າຍຊິສົ່ງໄປຮຽນບໍ່? ບໍ່. ເພາະວ່າແບບ ອັນນີ້ກໍຄືເຄື່ອງຊ້ອມເນຍ ຄືແບບ ກະໂຕຄືລົດຖັງເນາະພີ່ນ້ອງ ແບບວ່າຕ່ອຍນີ້ ໂອ້ ບໍ່ເຂົ້າເນາະພີ່ນ້ອງ ເພາະວ່າແບບວ່າແຂງແຮງຫັ້ນນະພີ່ນ້ອງ. ພີ່ນ້ອງ ຕອນນີ້ກໍເປັນເວລາ 6 ໂມງແລງເນາະພີ່ນ້ອງ. ເປີດບໍ່ໄດ້ເນາະ ມັນບໍ່ແຈ້ງເວີຍ ກໍມັນບໍ່ໄດ້ເລີຍ. ບັນຍາກາດເນາະ. ເອົາ ເລາະເບິ່ງສະຖານທີ່ເຈົ້າດູ ມີທາງແດງບໍ່? ມີ ບໍ່ໄດ້ແມ່ນສະຖານທີ່ເຮົາໄດ້ນະ. ບໍ່ແມ່ນທາງແດງບໍ່ວະ? ສະຖານທີ່ຕິດກັບທາງແດງເນາະ. ບັນຍາກາດຕອນແລງໆ ພໍ່ແມ່ພີ່ນ້ອງ. ບັນຍາກາດເພິ່ນເນາະພີ່ນ້ອງ ບັນຍາກາດເຮືອນເພິ່ນກໍໄດ້. ເອົ້າ ພີ່ນ້ອງ ເຮົາກະມາອັບເດດຂ່າວໆເນາະພີ່ນ້ອງເນາະ ອັບເດດໃໝ່ເພິ່ນພີ່ນ້ອງ ຍັງໄດ້ຫ້າກະຫົກເສົາພີ່ນ້ອງເນາະ. ກະໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະອັບເດດລົດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະພີ່ນ້ອງ ວ່າເປັນຫຍັງລົດອາເບີຍຄືບໍ່ເຫັນຂີ່ໄປພີ່ນ້ອງ. ກະຄືນ້ອງອາເບີຍລົດເພແລ້ວເນາະພີ່ນ້ອງ ກະຢາງມັນແຕກພີ່ນ້ອງ ກະເລີຍມັນກະຈອດໄວ້ພີ່ນ້ອງເນາະ ບໍ່ມີເງິນປ່ຽນຫັ້ນນະພີ່ນ້ອງ. ແລ້ວກະໂສ້ມັນຂາດເນາະພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ເຮົາກະຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລ ກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປພີ່ນ້ອງເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບາຍບາຍພີ່ນ້ອງ ສະຫວັດດີຄັບ ສະບາຍດີ ສະຫວັດດີຄັບພີ່ນ້ອງ. ດູດູດູ 8 ນາທີ.